ຢູ່ໃຕ້ກໍປູກຜັກປູກຫຍ້າກິນເອງແບບຊີ້ເດ້ທຸກຄົນ. ນີ້ເລີຍເນາະ ຄືປູກເອງໄດ້ ເຮົາມີພື້ນທີ່ມີດິນຫັ້ນນະ ຈະບໍ່ຄືກັບແຖວກຸງເທບທີ່ວ່າເຮົາບໍ່ມີດິນ ເຮົາບໍ່ສາມາດປູກໄດ້. ອັນນີ້ຈະເປັນຜັກຊີຝຣັ່ງ ຫຼືວ່າຜັກຫອມເປບ້ານເຮົາເນາະ. ນີ້ເລີຍ ອັນນີ້ຈະເປັນຜັກອັນນັ້ນນະທຸກຄົນ. ມີໃຜເຄີຍກິນແດ່ບໍ່ ຜັກອັນນີ້ນີ້? ແລະຕໍ່ມາຈະເປັນຜັກອັນນີ້ ຜັກຂາວທອງຫັ້ນນະ ກິນກັບເຂົ້າປຸ້ນນະ. ເນີ້ຍ ງາມໆ ເປັນປ່າເລີຍທຸກຄົນ ກິນບໍ່ໄຫວເນາະ. ຈາກທີ່ວ່າຄົນມັກກິນ ພໍມີແລ້ວກະບໍ່ໄດ້ຢາກໄດ໋. ກິນກັບເຂົ້າປຸ້ນ ກິນກັບເຂົ້າປຽກ ກິນກັບເຝີເນາະ ຄວາມມາແຊບເດ້ຜັກອັນນີ້ຫະ. ເຊື່ອວ່າຫຼາຍຄົນກະຢາກ ຜູ້ໃດຢາກໄດ້ ຖ້າຫາກວ່າຢູ່ເຂດໃກ້ຄຽງ ມາເອົາໄດ້ເລີຍເດີ. ໃຜຢາກເອົາໄປປູກນະ ສົມສົມຍິນດີແບ່ງປັນໃຫ້ເນາະ. ມາເອົາໄປປູກເລີຍນີ້ ຊິລົກໃຫ້ເອົາໄປປູກຟຣີໆເລີຍ. ຖ້າຢູ່ແຖວເຂດປາກປາເນາະ ເນີ້ຍ ເຂດປາກເຈົ້າ ຫຼືວ່າ ເນີ້ຍ ສົມສົມຢູ່ແຖວເຂດປາກປາເດີ. ຖ້າໃຜຢາກໄດ້ມາເອົາໄປປູກກໍໄປນີ້ ໃຜມັກກິນນະມາເອົາໄປເລີຍ ເພາະວ່າສົມສົມເປັນຄົນໜຶ່ງມັກກິນເນາະ ແລ້ວກະເອົາມາປູກ ພໍປູກແລ້ວເອົາມາຈາກໝູ່ເນາະ ຂະຫຍາຍອອກເບິ່ງ ມັນຫຼາຍນະ ມັນລາມໄປເລື້ອຍໆເນາະ. ປູກງ່າຍອັນນີ້ຫະ ນານຕາຍອີກພ້ອມນີ້ ທົນ. ນີ້ ຜັກອັນນີ້ກໍຄັນໃຜມັກກິນກໍມາເອົາໄປປູກເລີຍນີ້. ສ່ວນຜັກອັນນີ້ກໍເນາະ ຕົວນີ້ນີ້ ບອກເລີຍວ່າຖ້າປູກໃນຮົ່ມຈະງາມນະທຸກຄົນ. ຜັກອັນນີ້ຫະ ຖ້າປູກໃນຮົ່ມຈະງາມເນາະ. ເຂົາເຈົ້າຂາຍນະທຸກຄົນ 10 ບາດໃນຕະຫຼາດນະ. ແຕ່ວ່າຜັກອັນນີ້ນະ ມັນມີເນາະໃນຕະຫຼາດຢູ່ແລ້ວອະ ທຸກຄົນຊື້ເອົາໃນຕະຫຼາດມາປູກໄດ້ເລີຍເດີ. ອັນນີ້ນະ ສົມສົມກໍຊື້ມາຈາກຕະຫຼາດຫັ້ນແຫຼະທຸກຄົນ. ເຮົາຊື້ຢູ່ແລ້ວຫັ້ນເດ ເຫັນວ່າເຂົາມັດໃສ່ນຳກັນນະ ເຂົາຈະມັດເປັນທັງຮາກຫັ້ນນະ ເຮົາກໍເອົາມາປູກເລີຍ. ອັນນີ້ສົມສົມກໍຊື້ມາແຕ່ຕະຫຼາດເດີ ເອົາມາປູກນີ້. ແຕ່ວ່າປູກກໍຄືເຮົາປູກໃນຮົ່ມເນາະ ອັນເພິ່ນມັກຮົ່ມ ແລ້ວກໍຊຸ່ມເນີ້ຍ ສົມສົມປູກ. ອັນນີ້ຕົ້ນເງາະ ປູກໃນຮົ່ມຕົ້ນເງາະນະ ເພິ່ນມັກຮົ່ມເດີ ຜັກປະເພດນີ້ ຜັກອັນນີ້ຫະ ມັນເປັນແນວພັນໃຫຍ່ຫັ້ນນະ ມັນມັກແບບຮົ່ມ. ຖ້າຫາກພັນນ້ອຍເຮົາປູກໃນແດດກໍໄດ້ ແບບຖ້າເປັນຜັກອັນຫອມເປບ້ານເຮົານະ. ດຽວຂໍເກັບຜັກກ່ອນທຸກຄົນ. ໃຜເນາະ ຢາກຄອມເມັນ ຢາກຈະສອບຖາມພູດຄຸຍກະສາມາດຄອມເມັນມາໄດ້ເລີຍເດີ ແລ້ວສົມສົມຊິເຂົ້າໄປຕອບເດີ.